ສະບາຍດີທຸກຄົນ, ມື້ນີ້ເຮົາຈະມາຮຽນຮູ້ໃນຫົວຂໍ້ ການກຳນົດທິດ ແລະ ການຫາຕຳແໜ່ງຂອງດວງອາທິດ, ເຊິ່ງນຳພາໂດຍອາຈານ ປາວີ ສຸວັນນະວົງ ແລະ ນຳສະເໜີໂດຍຂ້າພະເຈົ້າ ນາງ ໃຈມະນີ ແສງມະນີ. ເຊິ່ງຈະເປັນແນວໃດ ເຮົາໄປຕິດຕາມນຳກັນເລີຍ. ການກຳນົດທິດຂອງດວງອາທິດ. ວິຖີຊີວິດຂອງມະນຸດໃນເມື່ອກ່ອນຈະມີຄວາມຜູກພັນກັບວັດຖຸ ແລະ ປາກົດການຕ່າງໆເທິງທ້ອງຟ້າມາເປັນເວລາດົນນານ. ການຂຶ້ນການຕົກຂອງດວງອາທິດ ມະນຸດເຮົາຈະພົບເຫັນເປັນປະຈຳ ແລະ ມີຄວາມຄຸ້ນເຄີຍເປັນຢ່າງດີ. ເນື່ອງຈາກມະນຸດເຮົາເປັນສັດໂລກທີ່ມີສະຕິປັນຍາ, ຮູ້ຈັກການສັງເກດການປ່ຽນແປງຕ່າງໆ. ຕັ້ງແຕ່ສະໄໝບູຮານ ເພິ່ນໄດ້ກຳນົດທິດຂອງດວງອາທິດ ໂດຍເບື້ອງທີ່ດວງອາທິດຂຶ້ນ ເອີ້ນວ່າທິດຕາເວັນອອກ ແລະ ເບື້ອງທີ່ດວງອາທິດລົງ ເອີ້ນວ່າທິດຕາເວັນຕົກ. ສ່ວນອີກສອງທິດທີ່ເຫຼືອແມ່ນທິດເໜືອ ແລະ ທິດໃຕ້. ການກຳນົດທິດຂອງດວງອາທິດເທິງໜ້າໂລກ ໄດ້ແບ່ງອອກເປັນສີ່ທິດຫຼັກໆ ຄື ທິດຕາເວັນອອກ, ທິດຕາເວັນຕົກ, ທິດເໜືອ ແລະ ທິດໃຕ້. ເມື່ອເຮົາປິ່ນໜ້າໄປທາງທິດໃຕ້ ແລ້ວວາແຂນອອກ, ແຂນຂວາເຮົາຈະຊີ້ໄປທາງທິດຕາເວັນຕົກ, ແຂນຊ້າຍຈະຊີ້ໄປທາງທິດຕາເວັນອອກ ແລະ ດ້ານຫຼັງຂອງເຮົາຈະເປັນທິດເໜືອ. ການເກີດມີທິດ, ມີກາງເວັນກາງຄືນ ແລະ ການເກີດມີລະດູການຕ່າງໆ ແມ່ນມີສາເຫດມາຈາກໂລກປິ່ນອ້ອມດວງອາທິດ, ເຊິ່ງໃຊ້ເວລາ 165 ວັນ ກັບ 6 ຊົ່ວໂມງຕໍ່ຮອບ. ການຫາຕຳແໜ່ງຂອງດວງອາທິດ. ເມື່ອສັງເກດຈາກໜ້າໂລກ ຈະເຫັນດວງອາທິດຂຶ້ນທາງທິດຕາເວັນອອກ ແລະ ຕົກທາງທິດຕາເວັນຕົກທຸກມື້. ເນື່ອງຈາກໂລກມີການໝູນອ້ອມຕົວເອງ, ຖ້າເຮົາສັງເກດການຂຶ້ນການຕົກຂອງດວງອາທິດ ຈະເຫັນວ່າໃນຮອບ 1 ປີ ດວງອາທິດຈະຂຶ້ນທາງທິດຕາເວັນອອກ ແລະ ຕົກທາງທິດຕາເວັນຕົກພໍດີມີພຽງ 2 ວັນເທົ່ານັ້ນ ຄື ວັນທີ 21 ມີນາ ແລະ 23 ກັນຍາ. ໃນມື້ນີ້ ຊ່ວງເວລາກາງເວັນຈະເທົ່າກັບກາງຄືນພໍດີ. ວັນທີ 21 ມິຖຸນາ ດວງອາທິດຈະຂຶ້ນທາງທິດຕາເວັນອອກສຽງເໜືອ ແລະ ຕົກທາງທິດຕາເວັນຕົກສຽງເໜືອຫຼາຍທີ່ສຸດ. ໃນມື້ນີ້ ຊ່ວງເວລາກາງເວັນຈະຍາວກວ່າກາງຄືນ ແລະ ໃນວັນທີ 22 ທັນວາ ດວງອາທິດຈະຂຶ້ນທາງທິດຕາເວັນອອກສຽງໃຕ້ ແລະ ຕົກທາງທິດຕາເວັນອອກສຽງໃຕ້ຫຼາຍທີ່ສຸດ. ມື້ນີ້ຈະມີຊ່ວງເວລາກາງຄືນຍາວກວ່າກາງເວັນ. ສັງເກດຈາກຮູບ, ເຮົາສາມາດອະທິບາຍໄດ້ວ່າ ດວງອາທິດຂຶ້ນທາງທິດຕາເວັນອອກ ເວລາ 6 ໂມງເຊົ້າ, ໄປຕົກທາງທິດຕາເວັນຕົກ ເວລາ 6 ໂມງແລງ, ໃຊ້ເວລາ 12 ຊົ່ວໂມງ, ຄິດເປັນມຸມໄດ້ 180 ອົງສາ. ດັ່ງນັ້ນ, 1 ຊົ່ວໂມງ ດວງອາທິດຈະເຄື່ອນທີ່ເທົ່າກັບ 180 ອົງສາ ສ່ວນ 12 ເທົ່າກັບ 15 ອົງສາ. ເພາະສະນັ້ນ, ເວລາ 9 ໂມງເຊົ້າ, ດວງອາທິດຈະຢູ່ສູງຈາກຂອບຟ້າດ້ານທິດຕາເວັນອອກເທົ່າກັບ 9 ລົບ 6 ຄູນ 15 ເທົ່າ 45 ອົງສາ. ມາຮອດນີ້ ວິດີໂອຂອງຂ້າພະເຈົ້າກໍໄດ້ຈົບລົງພຽງເທົ່ານີ້. ຖ້າ ຖ້າຜິດພາດປະການໃດກໍຂໍໂທດຂໍອະໄພ ແລະ ສາມາດຄອມເມັນຕິຊົມພາຍໃຕ້ຄລິບນີ້ໄດ້. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.